ສະບາຍດີ ແລະ ຍິນດີຕ້ອນຮັບເຂົ້າສູ່ຄລິບວິດີໂອການຮຽນການສອນໂປຣແກຣມ Java ໃນ NetBeans. ໃນນີ້ເຮົາຈະມາຮຽນກ່ຽວກັບການສ້າງ JFrame Form ໃນ Java ຫຼື ໃນ NetBeans ເຮົາຈະສ້າງຈັ່ງໃດ. ໃນເບື້ອງຕົ້ນເຮົາຈະມາສ້າງໂປຣເຈັກກັນກ່ອນເນາະ. ສຳລັບໃນນີ້ເຮົາຈະໃຊ້ງານໂປຣເຈັກໃໝ່, ໃຫ້ເຮົາກົດທີ່ປຸ່ມ New Project ເລືອກທີ່ Java ເລືອກທີ່ Java Application ກົດປຸ່ມ Next ສາມາດໃສ່ຊື່ Java Application ທີ່ເຮົາຕ້ອງການໄດ້. ໃນກໍລະນີນີ້ຈະໃສ່ວ່າ Java Lesson. ເຮົາສາມາດເລືອກບ່ອນເຊບໄດ້ໂດຍການກົດປຸ່ມ Browse ໂດຍເຮົາສາມາດເລືອກບ່ອນເຊບໄດ້ຕາມໃຈພວກເຮົາເນາະ. ໃນກໍລະນີນີ້ຈະປະທີ່ User Source ຄືເກົ່າເນາະ. ກົດທີ່ປຸ່ມ Finish ເຮົາກໍຈະໄດ້ໂປຣເຈັກທີ່ຊື່ວ່າ Java Lesson ອອກມາ ແລະ ຈະມີແພັກເກັດ Java Lesson ແລ້ວກໍຈະໄດ້ຄລາສ Java Lesson. ໃນກໍລະນີນີ້ເຮົາຈະບໍ່ສົນໃຈຄລາສຕົວນີ້ເທື່ອ. ເຮົາໄປທີ່ໂປຣເຈັກຂອງເຮົາ ທີ່ແພັກເກັດ ຄລິກຂວາໃສ່ແພັກເກັດ ກົດທີ່ປຸ່ມ New ແລະ ເລືອກທີ່ JFrame Form. ສາມາດໃສ່ຊື່ຟອມຕົວໃໝ່ຂອງເຮົາໄດ້ໂດຍການກຳນົດຊື່. ກໍລະນີນີ້ເຮົາຈະໃສ່ຊື່ວ່າຟອມ 1 ເພື່ອໃຫ້ງ່າຍເນາະ ວ່ານີ້ເປັນຟອມທີ 1 ແລະ ແລ້ວເຮົາກໍກົດທີ່ປຸ່ມ Finish ເຮົາກໍຈະໄດ້ຟອມມາ. ເມື່ອເຮົາໄດ້ຟອມມາແລ້ວ ດຽວເຮົາມາເບິ່ງກັນຕື່ມວ່າໃນຟອມນີ້ມັນມີຫຍັງແດ່. ຈະປະກອບໄປດ້ວຍໂໝດ Source ເປັນໂໝດທີ່ສາມາດພິມ Source Code ຕ່າງໆໄດ້, ໂໝດ Design ເປັນໂໝດທີ່ໄວ້ອອກແບບ ແລະ ໂໝດ History ເປັນໂໝດທີ່ໄວ້ຈັດການປະຫວັດການເຮັດວຽກຕ່າງໆຂອງເຮົາ. ດຽວກັບໄປທີ່ໂໝດ Design. ສຳລັບໂໝດ Design ກໍຈະມີດ້ານຂວາມືນີ້ເອີ້ນວ່າ Palette. ໃນ Palette ນີ້ກໍຈະເປັນເຄື່ອງມືຕ່າງໆໃນການໃຊ້ງານ, ບໍ່ວ່າຈະເປັນ Label ເຮົາສາມາດລາກແລ້ວມາຈັດເກັບໄວ້ໃນນີ້ໄດ້. ບໍ່ວ່າຈະເປັນ Text Field ເຮົາກໍສາມາດລາກ ສາມາດເກັບໄວ້ນີ້ໄດ້ ຫຼື Button ຂອງເຮົາ ເຮົາກໍສາມາດລາກແລ້ວກໍມາເກັບໄວ້ນີ້ໄດ້. ສຳລັບດ້ານລຸ່ມນີ້ກໍຈະເປັນ Property Bar ຂອງເຮົາເນາະ, ເຮົາສາມາດຈັດການກັບ Property ຕ່າງໆເນາະ, ບໍ່ວ່າຈະເປັນການ Binding ເນາະ, Event Code ເນາະ ຫຼື Property ອື່ນໆ. ໃນກໍລະນີນີ້ ສົມມຸດວ່າເຮົາຕ້ອງການຢາກຈະປັບ Property ໃຫ້ກັບ Label ຂອງເຮົາ, ເຮົາກໍສາມາດປັບໄດ້. ກໍລະນີນີ້ເຮົາຕ້ອງການປັບ Text ເຮົາກໍເລືອກທີ່ Text ເຮົາກໍໃສ່ເຂົ້າໄປ ສົມມຸດວ່າເຮົາຈະໃສ່ວ່າ Enter your name. ສັງເກດວ່າ Property ຂອງເຮົາກໍສາມາດປ່ຽນ ຫຼື ກໍລະນີທີ່ເຮົາຕ້ອງການຢາກແກ້ໄຂທີ່ Control ເລີຍ, ເຮົາກໍສາມາດຄລິກຂວາ Edit Text ໄດ້ເຊັ່ນກັນ. ນັ້ນຄືການໃຊ້ງານ JFrame Form ໃນເບື້ອງຕົ້ນ. ສຳລັບຜູ້ໃດຫາກຕ້ອງການມີຄວາມສົນໃຈຂໍ້ມູນຕົວໃດອີກ, ສາມາດສອບຖາມເພີ່ມຕື່ມໄດ້. ສຳລັບຄລິບນີ້ພໍພຽງເທົ່ານີ້ກ່ອນ. ຂໍຂອບໃຈ.